ກໍກັບສະບາຍດີທ່ານຜູ້ຊົມເນາະ. ມື້ນີ້ເຮົາກະຊິມາເຮັດເມນູແບບແປກໆນະທ່ານຜູ້ຊົມ. ກະມາຮັບຊົມໄດ້ເລີຍເນາະ. ກ່ອນໃຜໄດ້ຊົມຄລິບນີ້ກໍຢ່າລືມກົດໄລກົດແຊໃຫ້ຂ້ອຍແດ່ເດີ. ດຽວຂ້ອຍຊິລົງມືເຮັດເລີຍ. ໂອເຄ ເມນູຂອງເຮົາກໍຄືນີ້ ກະປູແດງທ່ານຜູ້ຊົມ. ດຽວຂ້ອຍຊິເຮັດເມນູແປກໆ ລອງເບິ່ງ. ດຽວຈັດການເລີຍນີ້. ຕີນມັນນະບໍ່ຕ້ອງເອົາ ຂ້ອຍລ້າງມາຮຽບຮ້ອຍລະ. ກະປູກະເດີຍ ປິດຖິ້ມ ເອົ້າ ປິດຖິ້ມເລີຍ. ນີ້ ເອົາແຕ່ນີ້ ມັນມັນນີ້ ໂຄດມັນເລີຍວະທ່ານຜູ້ຊົມ. ປາດໂທ້ ນີ້ເຮົາກໍແກະເອົາໝົດ. ເຮັດແບບນີ້ຈົນໝົດເລີຍເນາະທ່ານຜູ້ຊົມເນາະ. ດຽວໄປເບິ່ງບ້ານເຮົາເຮັດແລ້ວເນາະທ່ານຜູ້ຊົມເນາະ. ໂອເຄ ໄປເລີຍ. ກໍໂອເຄເນາະ ຕອນນີ້ກໍຮຽບຮ້ອຍແລ້ວ. ອັນນີ້ເຮົາກໍບໍ່ຖິ້ມເນາະ ດຽວເຮົາຊິໄວ້ເຮັດໃສ່. ດຽວຖ້າເບິ່ງສູດກໍແລ້ວກັນທ່ານຜູ້ຊົມ. ນີ້ ດຽວອັນນີ້ນະ ຂ້ອຍຊິຟັກເນາະ. ອັນນີ້ຂ້ອຍຊິຟັກທ່ານຜູ້ຊົມ. ຟັກໃຫ້ລະອຽດເລີຍນະທ່ານຜູ້ຊົມ. ໂອເຄເນາະ ກໍຟັກແບບນີ້ໃຫ້ລະອຽດເລີຍນະທ່ານຜູ້ຊົມເນາະ. ໂອເຄ ເນີ້ຍທ່ານຜູ້ຊົມ ເຮົາຟັກມາເປັນແບບນີ້ແລ້ວເນາະ. ນີ້ຄືຫົວຫອມຂອງເຮົາ. ຄັ້ນໃຫ້ມັນເຂົ້າກັນເລີຍນະທ່ານຜູ້ຊົມ. ໂອເຄ ກໍເອົາເກືອເນາະ ໃສ່. ດຽວມັນຊິເຄັມນະ ແປ້ງນົວ. ໂອເຄ ຂັ້ນຕອນ ໃຫ້ມັນເຂົ້າກັນ. ຈາກນັ້ນ ສິ່ງທີ່ເຮົາເກັບມາ ນີ້ ກາບມັນ ກາບກະປູທ່ານຜູ້ຊົມ. ນີ້ ໃສ່ເລີຍ. ຍັດເຂົ້າໄປແບບນີ້ທ່ານຜູ້ຊົມ ເຫັນບໍ່? ນີ້ ເຮົາຊິປະໄວ້ເນາະ. ກໍໂອເຄແລ້ວນະທ່ານຜູ້ຊົມ. ນີ້ ເຮົາກໍຊິເອົາໄປຍ່າງ ເອົາໄປຄ້າງໄຟເນາະ ໃຫ້ມັນສຸກແລ້ວຈັ່ງມາກິນເນາະ. ໂອເຄ ໂອເຄນະທ່ານຜູ້ຊົມ ຕອນນີ້ກໍຮຽບຮ້ອຍແລ້ວ. ກະນີ້ ທີ່ຂ້ອຍເຮັດນະ ມັນຢາກໃໝ່ໆແດ່ເນີ້ຍ. ແຊບເດ້ທ່ານຜູ້ຊົມ. ມາ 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 ມີທັງຜັກບົ້ງ ທັງໝາກກະຖິນ ອູ້ ຫຼາຍຢ່າງ ມີທັງຕັກກະແຕນພ້ອມ. ໂອ້ໂຫ ງາມງານນີ້ນະ. ລອງກ່ອນ. ຕຳຫຸ່ງກໍແຊບໆ. ມັນກິນກັບຕຳບັກຫຸ່ງ. ມາຈ້ະ ເຂົ້າກັນແທ້ວະ. ແຕນກໍ ຮະ ນີ້ກໍ ທ່ານຜູ້ຊົມ ຊິກິນໂຕນີ້ໃຫ້ເບິ່ງ. ມັນຢາກໄໝ້ແດ່ ເພາະວ່າກ່ອນມາຕຳຫຸ່ງ ຂ້ອຍລືມໄປເບິ່ງ. ແຊບ ແຊບອີ່ຫຼີ ໄອ້ໂກ້. ອງກັບຕຳບັກຫຸ່ງລອງເບິ່ງທ່ານຜູ້ຊົມ. Hey, what happened? ສຸດແຊບ ມາເດີ ມາເດີ. ແຊບ ແຊບ. ປາດ ສຸດຍອດເລີຍທ່ານຜູ້ຊົມເອີຍ. ນີ້ ຜັກບຸ້ງ. ເສຍດາຍທ່ານຜູ້ຊົມ. ຂຸດຍາກທ່ານຜູ້ຊົມເອີຍ ເລີຍກິນໃຫ້ຄຸ້ມ. ຜັກກະຖິນ ຜັກບຸ້ງ. ຄັກໆເລີຍ. ຕັກກະແຕນ. ຫຸ້ຍ ຕຳບັກຫຸ່ງ ຄຳໃຫຍ່ໆ ຄຳໂອະໆ ທ່ານຜູ້ຊົມ. ໂອ້ຍ ແຊບ. ນ້ຳມັນຢູ່ພື້ນ. ທ່ານຜູ້ຊົມ. ກະປູແດງທ່ານຜູ້ຊົມເອີຍ ຂຸດກະເລິກເລິກ. ອຸ້ຍ ກະປູແດງມັນຕ້ອງເຮັດແບບນີ້ກິນ. ຄັກວ່ະ.